ສະບາຍດີທຸກຄົນ, ຕອນນີ້ກໍຄືສາຍຝົນໄດ້ມາເບິ່ງດິນທີ່ສາຍຝົນຊື້ໄວ້ນະທຸກຄົນ, ກໍຄືຢູ່ຫຼັກ 19 ເນາະ. ນີ້ທຸກຄົນ ນີ້ກໍຢູ່ບ່ອນນີ້ເລີຍເນາະ. ກໍຄືມາເບິ່ງອີ່ຫຍັງ ມາຈອບເບິ່ງວ່າສາຍຝົນຊິເຮັດອັນກຳແພງເນາະທຸກຄົນເນາະ. ສາຍຝົນກໍເລີຍຢາກຮູ້ວ່າແມ່ນໃຜທີ່ເຂົາເຈົ້າຮັບເຮັດກຳແພງແດ່ທຸກຄົນ, ກໍ່ກຳແພງອີ່ຫຍັງນີ້ຊີ້ນະ. ແຕ່ວ່າສາຍຝົນກໍບໍ່ໄດ້ເຮັດແບບງາມຫຼາຍດອກທຸກຄົນ. ແມ່ນໃຜທີ່ວ່າຮູ້ແດ່ລາຄາ ແລ້ວກະແມ່ນໃຜທີ່ເຂົາເຈົ້າຮັບເຮັດຫັ້ນນະ ແທັກມາຫາສາຍຝົນແດ່ທຸກຄົນເນາະ. ນີ້ ດິນກະບໍ່ກວ້າງຫຼາຍດອກ, ກໍປະມານ 20 ຄູນ 20 ເນາະ. ນີ້ ດິນກໍຄືແບບງາມແຮງນີ້ ງາມໆ ທຸກຄົນ. ນີ້ ຍັງບໍ່ໄດ້ໄປເຮັດອີ່ຫຍັງໃສ່ເລີຍເນາະ. ທຳອິດກະຄືຊິມາເຮັດແຕ່ດົນແລ້ວເນາະທຸກຄົນເນາະ, ແຕ່ບໍ່ມີອັນເວລາ ບໍ່ມີເວລາ ບໍ່ມີເງິນເນາະ. ເດ້ ດິນບ່ອນຫັ້ນກໍຍັງໜ້າຈະວ່າງຢູ່ຕິ ກໍບໍ່ຮູ້ເນາະ, ຍັງວ່າງຫຼາຍຢູ່ນະທຸກຄົນເນາະ. ອັນໃຜທີ່ວ່າຢາກໄດ້ດິນທີ່ລາຄາຖືກ ແລ້ວກໍໃກ້ດອນນູນ, ຂີ່ແຕ່ດອນນູນມາກໍບໍ່ຮອດອັນ 5 ນາທີເນາະທຸກຄົນ ກໍຮອດເນາະ. ແລ້ວກໍຈະມີທາງອັນ ເຂົາເອີ້ນວ່າທາງຫຍັງ ທາງເບຕົງບໍ່ ທາງຄອນກຣີດ ເຂົາເອີ້ນວ່າທາງຄອນກຣີດເຂົ້າມາຮອດດິນເລີຍເນາະທຸກຄົນເນາະ. ຫ່າງຈາກທາງໃຫຍ່ປະມານ 1 ນາທີກໍຮອດເນາະທຸກຄົນເນາະ. ນີ້ ໃຜທີ່ວ່າຢາກໄດ້ດິນງາມ ຢາກໄດ້ດິນລາຄາຖືກ ທີ່ສຳຄັນກໍຄືຈ່າຍກ່ອນ 30 ເປີເຊັນ ກໍສາມາດມາປຸກເຮືອນໄດ້ເລີຍເນາະທຸກຄົນເນາະ. ເຈົ້າຂອງເພິ່ນກໍໃຈດີ ໃຈດີເນາະທຸກຄົນເນາະ. ແມ່ນໃຜທີ່ວ່າຢາກໄດ້ມາຫາຊື້ເດີທຸກຄົນ, ດຽວຊິພາທຸກຄົນມາເລາະເບິ່ງເນາະວ່າ ດິນມັນຢູ່ບ່ອນໃດແດ່ ຍັງຢູ່ເນາະ. ດິນກະແພງງາມແບບນີ້ເລີຍເນາະທຸກຄົນເນາະ, ດິນນ້ຳບໍ່ຖ້ວມເດີ, ປູກອີ່ຫຍັງກໍງາມໆເດ້. ເຂົາປູກອັນອີ່ຫຍັງຢູ່ຫັ້ນ ເຂົາປູກອັນສວນຢູ່ຫັ້ນນະ, ເຂົາປູກອັນໝາກຖົ່ວໝາກແຕງ ໝາກຫຍັງ ດິນງາມແທ້ວ່າ. ນີ້ ເຮືອນກະຕິດແບບວ່າຊຸມຊົນຄົນຫຼາຍ ນີ້ ຊຸມຊົນຄົນຫຼາຍ ເປັນແບບໃນເມືອງເດີທຸກຄົນ ບໍ່ໄດ້ນອກເດີ. ນີ້ນະ ເມື່ອຕອນອັນສາຍຝົນມາອັນຊື້ຫັ້ນນະ ກໍຄືອັນ ເຂົາຍັງບໍ່ໄດ້ມາປຸກຊ້ຳເດ້, ແຕ່ວ່າມາເບິ່ງອີກ ບັດນີ້ເຂົາປຸກເຮືອນໃສ່ເບິດແລ້ວ. ນີ້ ເຂົາປຸກເຮືອນໃສ່ເບິດແລ້ວ ປະມານສາມສີ່ຫຼັງ. ນີ້ ອັນນີ້ກໍໜ້າຈະຍັງຢູ່ຕິ ກໍບໍ່ຮູ້ຄືກັນເນາະ. ດຽວຊິຈະລອງຖາມອັນເຈົ້າຂອງໂຄງການເພິ່ນໃຫ້ເນາະ. ນີ້ທຸກຄົນ ນີ້ເຫັນບໍ່ ຍັງຫຼາຍເນາະທຸກຄົນເນາະ. ໃຜທີ່ວ່າສົນໃຈສາມາດມາເບິ່ງໄດ້ເດີທຸກຄົນເດີ, ລາຄາບໍ່ແພງ ດິນພຽງ ດິນງາມ. ນີ້ ບັນຍາກາດດີໆ ຍາມແລງ ໂອ້ຍ ມານັ່ງຫຼິ້ນຢູ່ນີ້ຄັກປານຫຍັງເນາະ. ຫຼືວ່າແມ່ນໃຜທີ່ວ່າສົນໃຈ ດຽວສາຍຝົນຈະໃຫ້ລາຍລະອຽດທາງຄອມເມັນເດີທຸກຄົນເດີ.